ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີສູ່ຜູ້ສູ່ຄົນ ສະບາຍດີທຸກໆທ່ານ. ຍິນດີຕ້ອນຮັບຊ່ອງເບົາແສນເມືອງສະຫຼາດນ້ອຍຄືເກົ່າເຊັ່ນເຄີຍພີ່ນ້ອງເອີຍ. ມາພົບມາພໍ້ອີກ ເວລາຕອນເຊົ້າພີ່ນ້ອງ. ຕອນນີ້ກະເວລາ 7 ໂມງ 7 ໂມງປາຍ ຊິເຂົ້າ 8 ໂມງແລ້ວພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ບໍ່ທັນໄດ້ກິນເຂົ້າກິນນ້ຳພີ່ນ້ອງເອີຍເນາະ. ເຮົາເປີດຄລິບກ່ອນຈຶ່ງກິນເຂົ້າເນາະ. ອັບເດດໃຫ້ທ່ານຜູ້ຊົມເບິ່ງທຸກໆທ່ານ ຜູ້ທີ່ເຄົາລົບນັບຖື ແລະ ຮັກແພງເນາະ. ມື້ນີ້ເຮົາກະອັບເດດຄືເກົ່າພີ່ນ້ອງເອີຍ ຢູ່ໂຮງແຮມເຊິງຊາງ ເມືອງສີໂຄດຕະບອງເນາະ. ແມ່ນແຫຼະ ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ພີ່ນ້ອງເອີຍ. ທັກທາຍສະບາຍດີກັນສູ່ຄູ່ສູ່ຄົນພີ່ນ້ອງເອີຍ ຄືເກົ່າເຊັ່ນເຄີຍແຫຼະ. ສອງມື້ສາມມື້ພີ່ນ້ອງເອີຍ ບໍ່ໄດ້ລົງຄລິບ ບໍ່ມີເວລາຖ່າຍຄລິບພີ່ນ້ອງເອີຍເນາະ. ມື້ນີ້ກໍມີເວລາໜ້ອຍໜຶ່ງ ຕອນນີ້ລົດຍັງບໍ່ທັນໄດ້ຫຼາຍ ກໍເລີຍເຮົາວ່າເປີດຄລິບກ່ອນຈຶ່ງກິນເຂົ້າພີ່ນ້ອງເອີຍ. ບໍ່ທັນໄດ້ກິນເຂົ້າກິນນ້ຳ. ພະເອກ MV ຂ້ອຍມາແລ້ວ ເສຍ ພະເອກ MV ຊ່ອງເບົາແສນເມືອງພີ່ນ້ອງເອີຍ. ເລາະຕອນເຊົ້າເນາະ. ເຮົາມາເບິ່ງລົດມື້ນີ້ພີ່ນ້ອງເອີຍ ມາເບິ່ງລົດຄືເກົ່າ. ມື້ນີ້ປ່ຽນຍາມເດີພີ່ນ້ອງເອີຍ. ນີ້ ເຮົາຍາມຄອກສອງ ຄອກໜຶ່ງມີຄົນມາແທນພີ່ນ້ອງເອີຍເນາະ. ເອົາ ໂອ້ ເວລາ ໂອ້ ມາເນາະ. ໄປສົ່ງຜູ້ສາວຢູ່ນີ້ຫວາ? ຮະ ອັດຫຼິ້ນຊື່ໆ ເປັນຫຍັງ? ເປັນຫຍັງ? ເປັນຫຍັງບໍ່ຕ້ອງເອົາລົງ? ຜູ້ບ່າວເບິ່ງຫຼາຍ ລົງແລ້ວເນາະ. ໂອ້ຍ ຫຼາຍແລ້ວເນາະ. ເອົາມາເບິ່ງລົດພີ່ນ້ອງເອີຍ. ຍາມຕອນເຊົ້າຢູ່ໂຮງແຮມເຊິງຊາງພີ່ນ້ອງ. ເອົາ ມາເບິ່ງລົດກ່ອນເນາະ. ບໍລິເວນເຮົາເຮັດວຽກ ອັນນີ້ສະຖານທີ່ ອັນນີ້ສະຖານທີ່ຈອດລົດໃຫຍ່. ພຸ້ນນະ ພຸ້ນນະ MV ເພງ ບໍ່ແມ່ນ MV ສອງ. ໂອ້ ໄປອີກ. ສະບາຍດີ ສະບາຍດີ. ເສຍ ເອົາເວົ້າພາສາຈີນນະແມ່. ຕອນນີ້ເວລາ 8 ໂມງປາຍ 7 ໂມງປາຍ ຊິເຂົ້າ 8 ໂມງແລ້ວພີ່ນ້ອງເອີຍ. ເອົາມາເບິ່ງລົດໜ່ອຍ. ທີ່ນີ້ກະຄືສະຖານທີ່ຈອດລົດພີ່ນ້ອງເອີຍເນາະ. ເດ້ ລົດກະຊິປະມານນີ້ ລົດໃຫຍ່ກະບໍ່ຫຼາຍພີ່ນ້ອງເອີຍ. ເຊົ້ານີ້ກະຫຼາຍຢູ່ ແຖວນີ້ຈອດເບິດພີ່ນ້ອງເອີຍ ເຕັມ. ແຕ່ວ່າບາງຄົນກະອອກແລ້ວ ບາງຄົນຍັງບໍ່ທັນໄດ້ອອກພີ່ນ້ອງເອີຍ. ອີງຕາມໃຈລູກຄ້າເນາະ. ບາງຄົນກໍອອກ 10 ໂມງກໍມີ 11 ໂມງກໍມີເນາະ. ບາງຄົນກໍອອກ 7 8 ໂມງພີ່ນ້ອງເອີຍ. ບາງຄົນສ່ຳນີ້ກໍອອກໄປແລ້ວເນາະ. ຕັ້ງແຕ່ນີ້ໄປຮອດພຸ້ນຢູ່ທາງໃນພີ່ນ້ອງເອີຍ ເຂົາກໍຈອດ ຖືວ່າລູກຄ້າມາພັກຢູ່ນີ້ລະແມ່ນຈອດຢູ່ໃນພີ່ນ້ອງເອີຍ. ແຕ່ວ່າຄັນເຕັມຢູ່ໃນກໍຈອດຢູ່ນອກພີ້ກໍມີພີ່ນ້ອງເອີຍ. ລົດຈັກບໍ່ຫຼາຍມື້ນີ້ພີ່ນ້ອງ. ມື້ນີ້ເປັນມື້ວັນ ເປັນວັນສຸກພີ່ນ້ອງເອີຍ ວັນທີ 11 ຂອງເດືອນ 12 2025 ເນາະ. ອັນນັ້ນກະ ອັນນີ້ກໍເປັນ ອາດຈະເປັນທາງໜ້າພີ່ນ້ອງເອີຍ ເສັ້ນທາງເຕສອງ. ເຂດນີ້ກໍເປັນເຂດຊັງຈຽງຫັ້ນແຫຼະພີ່ນ້ອງເອີຍ. ແຕ່ນີ້ໄປຮອດຊັງຈຽງກໍປະມານ 100 ແມັດ ຫຼືວ່າບໍ່ຮອດ 70-80 ແມັດພີ່ນ້ອງເອີຍເນາະ. ລົດອອກ ໂຕນີ້ກໍມີຍາມຜູ້ໜຶ່ງ. ເຫຼົ້າພີ່ນ້ອງ ຈັກເຫຼົ້າໃຜເນາະ ເຫຼົ້າຂາວ. ຕອນນີ້ກໍກຳລັງ ຄອກນັ້ນກໍຫຼາຍເຕີບພີ່ນ້ອງເອີຍ ລົດ. ກໍຊິປະມານນີ້ພີ່ນ້ອງເອີຍ ບ່າວແສນເມືອງສະຫຼາດນ້ອຍກໍບໍ່ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ຊິອວຍພອນອວຍໄຊໃຫ້ທຸກທ່ານ ໃຫ້ຈົ່ງຢູ່ດີມີແຮງ ໃຫ້ມີຄວາມສຸກຄວາມຈະເລີນ ສຸກກາຍສຳບາຍໃຈພີ່ນ້ອງເອີຍ. ຕອນນີ້ກໍຊິປະມານນີ້ເນາະ ສຳລັບຄລິບນີ້ ຄລິບໜ້າພໍ້ກັນໃໝ່ພີ່ນ້ອງເອີຍ. ຄລິບນີ້ບ່າວແສນເມືອງຊິລາທຸກທ່ານໄປແລ້ວ ສະບາຍດີ.